ບາຍດີທຸກຄົນເດີ ມື້ນີ້ມາເບິ່ງຕົ້ນໝາກໄຮຕົ້ນເກົ່າເນາະ. ມື້ນີ້ມານຳອ້າຍສອງຄົນ. ເມື່ອກີ້ມາກໍເຫັນນົກເປົ້າບິນອອກໄປເນາະ ປະມານ 20 ໂຕນີ້ລະ. ເອົາ ຕິດຕາມໄປນຳກັນເດີ. ແຕ່ວ່າທາງລຸ່ມນີ້ມີຮອຍຄົນນັ່ງຢູ່ເນາະ ຮອຍເກົ່າເຂົາເຈົ້ານັ່ງ. ໜ້າຈະແມ່ນອ້າຍທີ່ຂ້ອຍບອກມື້ນັ້ນເນາະ ລາວໜ້າຈະມານັ່ງ. ເອົາ ຕິດຕາມໄປນຳກັນ. ຕາຍແລ້ວນະ. ຂ້ອຍວ່າແລ້ວບໍ່ຖືກ ເຄເມົາ ເຂົ້າສອງລູກບໍ່ຖືກ. ຖືກກາສູງ. ຮຽບຮ້ອຍ. ຕອນນີ້ກໍ 3 ໂມງແລ້ວເນາະ ນົກບໍ່ຄ່ອຍເຂົ້າປານໃດລະ. ມື້ນີ້ຟ້າບໍ່ແດດແດ່ ກ້ອງກໍບໍ່ຢາກແຈ້ງເນາະ ໃສ່ສະໂຄບຖ່າຍກໍບໍ່ແຈ້ງປານໃດ. ຫຼັບນະ ຫຼັບກິນໝາກໄຮນະ. ມາແລ້ວ ຫຼັບໃໝ່ນະ ນັ້ນໆ ໂຕນັ້ນ. ເອ ເນາະ. ເອົາລົງເລີຍ. ຫອຍ ມີຕົວຕຳໆ. ໂອ້ ໄມ້ ມັນຕົກແລ້ວ ດີນະ. ມັນຄືສັ່ນ. ໂອ້ ມາຫຼາຍແທ້. ອັນນັ້ນ ຕົວນັ້ນດີກວ່າ. ມັນປີນ ປີນແລ້ວ ມັນບໍ່ໄດ້ຍິງແລ້ວມັນ. ໂອ້. ເອະ ລັບໄມ້. ຮຽບຮ້ອຍ. ໂອເຄ ຕອນນີ້ກະອອກມາຈາກຕົ້ນໝາກໄຮແລ້ວເນາະ ມັນບໍ່ມີຕົວຫຍັງເຂົ້າແຫຼະ ຕົວຮອກກະບໍ່ເຫັນມາ ພັກບ່ອນເກົ່າເນາະມື້ນີ້. ສະຫຼຸບຜົນງານຕອນແລງຂອງເຮົາ 16 ໂຕເນາະ ນົກຂຽວສອງໂຕ ແລ້ວກະນົກຂຽວໂຕນີ້ ເບິ່ງນີ້ ຄວາມໂຕໃຫຍ່ ໂຕເລັ່ນສີ່ໂຕ. ເອົາ ຊິພາກັນກິນເຂົ້າກ່ອນເນາະ ແລ້ວກະກາງຄືນຈັ່ງໄປເລາະກ້ານອີກ. ເມື່ອກີ້ເຮົາໄປໄຕ່ມາເນາະ ໄປໄຕ່ເບິ່ງຢູ່ກົກໄຮ ໄປໄຕ່ຕົວບາງຕົວຮອກປີກ ບໍ່ເຫັນຫຍັງເລີຍ ກັບມານອນລະ ນອນເຕັນມື້ນີ້ ມື້ອື່ນຕອນເຊົ້າເຈີກັນໃໝ່. ເອົາ ສະບາຍດີຕອນເຊົ້າເດີ 4 ໂມງ ໜາວໂພດ ດັງໄຟຜິງ ຈີ່ເຂົ້າກິນກ່ອນ ນອນກໍບໍ່ຫຼັບເລີຍ ເພາະຄວາມໜາວມື້ນີ້ ຂະໜາດນອນເຕັນໄດ໋ນີ້ ຄັນນອນເປນີ້ຊິສ່ຳໃດນີ້. ເອົາ ດຽວໄປເຈີກັນຢູ່ຕົ້ນໝາກໄຮ. ໂອ້ ທຸກຄົນ ຝົນຕົກບັດນີ້ນະ ໂອ້ຍ ໃຈບັດນີ້ ໂອ້ຍ ກຳລັງ 6 ໂມງແລ້ວ ຝົນຕົກ ຕົກແຕ່ເມື່ອຄືນແລ້ວ ແຕ່ວ່າບັດນີ້ຄືວ່າຊິຕົກແຮງມານີ້ ຈັກນ້ຳໝອກຈັກຝົນ ຄວາມໜາວ. ໂອ້ ຕອນນີ້ກໍຮອດຕົ້ນໝາກໄຮແລ້ວເນາະ ເບິ່ງນ້ຳໝອກເຕັມເລີຍ ບໍ່ຮູ້ວ່າຊິຕິດກ້ອງໄດ້ບໍ່ ນ້ຳໝອກຄວາມຫຼາຍ. ໂອ້ຍ ຝົນຕົກນີ້ ທໍ້ແຮງເລີຍມື້ນີ້. ບໍ່ໄຫວ ບໍ່ໄຫວ ດັງໄຟຜິງກ່ອນ. ໂອ້ ໄຄແດ່ ແຕ່ມີບ່ອນຫຼົບຝົນ ສັ່ນຕາຍຄັກໆ ບັດນີ້. ນີ້ຕົ້ນໄຮ ເມື່ອກີ້ນົກເປົ້າກໍເຂົ້າມາຢູ່ ແຕ່ວ່າຝົນຕົກແລ້ວໜີໝົດແລ້ວ. ຂ້ອຍກຳລັງຍິງ. ນີ້ເນາະ ເມື່ອກີ້ເຮົາວ່າຊິຍິງລະ ອ້າຍເຮົາຍິງຕົກໄປລະ ນົກຕັງລໍ. ໂອ້ ຕົວໃຫຍ່ຢູ່ ຈັກໜ້ອຍ. ນົກກໍບໍ່ຢາກເຂົ້າລະ ມັນຢ້ານ ມິດຈີດີເລີຍ. ເອົາ ຜົນງານຂອງເຮົາ ນີ້ນົກຕັງລໍ ຕອນເຊົ້າໄດ້ຫ້າໂຕ. ອັນຕັງລໍ ຕັງລໍນີ້ ນົກອັນນີ້ແຫຼະ. ນົກອັນນີ້ແຫຼະ ນົກຕັງລໍນີ້. ເອົາ ເຈີກັນຄລິບໜ້າ.